ໂດຍ ສະບາຍດີ. ໂດຍ ສະບາຍດີ. ມື້ນີ້ກໍນຳພາ FC ມາຫາສາວໂສດອີກເນາະ. ກ່ອນອື່ນຂໍອະນຸຍາດຖາມຊື່. ຊື່ງາ. ຊື່ສາວງາ. ແມ່ນ. ຕອນນີ້ອາຍຸຈັກປີແລ້ວ? 19 ປີ. 19 ປີ. ໂດຍ. ຄືມື້ນີ້ນີ້ອອກມາເປີດໃຈ ຢາກເປີດໃຈຫາຄົນຄຸຍຊື່ບໍ່ ຫຼືວ່າຫາຄູ່ຊີວິດ? ໄດ້ຄູ່ຊີວິດກໍເອົາ. ອັນດັບແລກນີ້ແມ່ນຢາກໄດ້ຄູ່ຊີວິດເລີຍນະເນາະ. ໂດຍ. ຜ່ານມານີ້ເຮົາເຄີຍແຕ່ງງານແລ້ວບໍ່? ເຄີຍ. ເຄີຍແລ້ວເນາະ. ໂດຍ. ຖືວ່າເປັນແມ່ຮ້າງນ້ອຍເນາະ. ໂດຍ. ມີລູກຕິດບໍ່? ບໍ່. ໂອ້ ຍັງໄຄແດ່ແຕ່ບໍ່ມີລູກຕິດເນາະ. ໂດຍ. ຊັ້ນຊິຫາຜູ້ລ້ຽງຊ່ອຍກໍຍາກອີກ ລ້ຽງຜູ້ດຽວ. ອັນເທື່ອກ່ອນນະກໍເປີດໄປແລ້ວເທື່ອໜຶ່ງເນາະ. ໂດຍ. ແລ້ວມີຄົນຄອງໃຈແລ້ວບໍ່? ຍັງ. ຍັງບໍ່ມີເລີຍ? ບໍ່ມີ. ກໍມີຄົນທັກເຂົ້າມາຫຼາຍຢູ່ບໍ່? ກໍພໍມີຢູ່. ແລ້ວກໍຫາຍໄປເອງ. ຈັກຊິວ່າ ຫຼັງຈາກທີ່ເປີດໃຈອອກໄປໄດ້ປະມານສອງສາມມື້ ກະຫຼິ້ນລາຍບໍ່ໄດ້ ມັນເດ້ງອອກຈາກລະບົບ. ກໍເລີຍບໍ່ໄດ້ຄຸຍກັບໃຜເລີຍ. ທາງເຈົ້າກໍບໍ່ໄດ້ໄປຕັ້ງໃໝ່ອີກເລີຍນະເນາະ? ຫາກໍຕັ້ງ ຫາກໍໄດ້ຕັ້ງໃໝ່. ຫຼັງຈາກນັ້ນກໍໄປຫາເງິນບໍ່? ແມ່ນ. ໄປຫາເງິນຝັ່ງໄທ. ໂດຍ. ຫາກໍກັບມານີ້. ແມ່ນ ຫາກໍກັບມາໄດ້ປະມານ 10 ປາຍມື້ນີ້ແຫຼະ. ໂອ້ ກັບມາກ່ອນສົງການ. ແມ່ນ. ໄປໄດ້ຫຼາຍເດືອນເຕີບເນາະ? ໄປໄດ້ 5 ເດືອນ. 5 ເດືອນ. ໂດຍ. ຢູ່ເຮັດນານຳແມ່ບໍ່ບັດນີ້ ຫຼືຊິໄປອີກ? ຈັກຊິໄດ້ເຮັດຫຼືບໍ່ ຈັກຜູ້ໃດຊິພາເຮັດ. ມີແຕ່ແມ່ຍິງ. ແມ່ນ. ກໍເລີຍເປີດໃຈຮອບນີ້ ຖ້າວ່າມີຜູ້ມັກຜູ້ຮັກກໍແມ່ນເອົາເລີຍນະເນາະ. ໂດຍ. ຍາກຜູ້ພາເຮັດໄຮ່ເຮັດນາເນາະ. ມີຄົບເບິດແຕ່ບໍ່ມີຜູ້ຊາຍ. ແມ່ນ. ມີເຮືອນ ມີໄຮ່ ມີນາ ມີລົດໄຖນາອີ່ຫຍັງຮຽບຮ້ອຍເນາະ. ໂດຍ. ຂາດແຕ່ຜູ້ຂັບ ຂາດແຕ່ຜູ້ຊາຍ. ເປີດໃຈໃນຮອບນີ້ມີສະເປັກແບບໃດກະວ່າ? ບໍ່ມີ. ບໍ່ມີ. ແບບໃດກໍໄດ້. ແບບໃດກໍໄດ້ເນາະ. ໂດຍ. ຮູບຮ່າງໜ້າຕາແບບໃດກໍໄດ້. ໂດຍ. ຂໍພຽງແບບໃດ ຈິດໃຈດີປະມານນີ້ບໍ່? ໂດຍ. ມັກຄົນນິໄສແບບໃດກະວ່າ? ນິໄສກະຊິຄ້າຍໆກັນກັບນ້ອງນີ້ແຫຼະ. ແບບມີຫຍັງໃຫ້ເວົ້າຕົງໆບໍ່? ແມ່ນ. ເປີດໃຈຄຸຍກັນ. ບໍ່ມັກເວົ້າອຶ້ມອ້ຳ. ແມ່ນ. ຄືມີຫຍັງກະແບບເວົ້າເປີດໃຈຖາມກັນໄປເລີຍ. ໂດຍ. ຄັນເກັບໄວ້ແລ້ວເລື່ອງນ້ອຍຊິເປັນເລື່ອງໃຫຍ່ແດ່ເນາະ. ໂດຍ. ມື້ນີ້ກໍເກັບ ມື້ໜ້າກໍເກັບ ໂດດຢາກຮ້າຍ ຢາກຮ້າຍຂຶ້ນນຳບາດ. ທາງເຈົ້ານີ້ເຄີຍເຂົ້າໂຮງຮຽນໃນແຕ່ກີ້ເນາະ? ແມ່ນ. ສະແດງວ່າບໍ່ມີບັນຫາໃນການຕອບແຊັດຕອບລາຍເນາະ? ໂດຍ. ຮອດຫ້ອງໃດເຂົ້າໂຮງຮຽນ? ປ.5. ຫ້ອງ ປ.5. ໂດຍ. ເສັງຈົບຮຽບຮ້ອຍ? ຮຽບຮ້ອຍ. ຫາກບໍ່ໄປຕໍ່ເນາະ? ໂດຍ. ມັນກະຍາກໃນຄອບຄົວນີ້ແຫຼະ ເລີຍບໍ່ໄດ້ໄປຕໍ່. ພໍ່ແມ່ເພິ່ນກໍວ່າບໍ່ໄປກໍຢ່າ ອອກມາລ້ຽງງົວ ເບິ່ງງົວໃຫ້ພໍ່ໃຫ້ແມ່ວ່າ. ຍາກເນາະ. ໂດຍ. ຖ້າຫາກວ່າມີ FC ເພິ່ນຢາກມາຫຼິ້ນມາທ່ຽວນີ້ມາໄດ້ບໍ່? ໄດ້. ມາໄດ້ເນາະ. ໂດຍ. ແຕ່ໃຫ້ບອກກ່ອນບໍ່? ບອກກ່ອນກໍດີ ຈະໄດ້ຕຽມພ້ອມ. ຢ້ານມາບໍ່ພໍ້ເນາະ. ໂດຍ. ລາງເທື່ອໄປໄຮ່ໄປນາແຍ່ໄຂ່ມົດດອກມົດແດງ ເຄິກໄປອີກເນາະ. ມາບໍ່ເຫັນເສຍເວລາຊື່ໆເນາະ. ໂດຍ. ຕ້ອງໄດ້ໂທບອກກ່ອນ. ຖ້າຫາກວ່າເປັນພໍ່ຮ້າງນາງໝ້າຍນີ້ ເຈົ້າກໍຮັບເພິ່ນໄດ້ບໍ່? ຮັບໄດ້. ຮັບໄດ້. ໂດຍ. ເອົາອາຍຸປະມານກະຈັກປີກະວ່າ? 40 ລົງມາ. ເອົາ 40 ລົງມາ. ໂດຍ. 41 ນີ້ກໍບໍ່ໄດ້ເນາະ? ໄດ້. ເບິ່ງກ່ອນເນາະ. ໂດຍ. ຄຸຍເບິ່ງກ່ອນເນາະ. ແມ່ນ. ເຜີໆຄຸຍຖືກໃຈ 60 ກໍເອົາໄປຈັກ. ເອົາເນາະ ເພິ່ນດູແລເທກແຄເຮົາດີກໍເອົາແຫຼະ. ກໍບໍ່ແນ່ເນາະ. ໂດຍ. ເພາະວ່າຄົນຄູ່ມື້ນີ້ 60 ກໍຍັງໜຸ່ມຢູ່ເດ້ ຄັນເປັນ ແມ່ນ ຕ່າງປະເທດແດ່ກໍດີ. ແລ້ວຈະມັກຄົນແບບໃດ ລາວບໍ່ ຫຼືວ່າໄທ ຕ່າງປະເທດ? ໃສກໍໄດ້. ຄຸຍກັນຮູ້ເລື່ອງລະພໍ. ຄັນເວົ້າປາກຕ່າງປະເທດ ສຸດເລີຍກໍໄດ້ເດ້. ຍອມຄືກັນແຫຼະ. ຍອມຄືກັນເນາະ. ນັ່ງເບິ່ງມື່ນຕາຊື່ໆເນາະ. ສ່ວນພາສາໄທນີ້ຕອບໄດ້ເນາະ ຕອບໄດ້ ອ່ານໄດ້. ໂດຍ. ອັງກິດບໍ່ໄດ້ເນາະ. ພໍໄດ້ຢູ່. ໄດ້ເລັກນ້ອຍ. ແມ່ນ. ແປເອົາ. ເຮົາໃຊ້ອັນເຄື່ອງແປເອົາເນາະ. ເຮົາໄປໄທກີ້ນີ້ກໍບໍ່ມີບໍ່ຄົນຈີບຄົນມັກຮັກ? ເພິ່ນກໍແຄ່ເຂົ້າມາຫຍອກຊື່. ຫຍອກຊື່. ແມ່ນ. ກັບມາບ້ານຄັ້ງນີ້ກໍບໍ່ມີແບບໄວລຸ້ນມາຫຼິ້ນບໍ່? ບໍ່ມີ. ຜູ້ບ່າວກໍບໍ່ຢາກຫຼາຍເນາະ. ແມ່ນ ຜູ້ບ່າວກໍຈະໄປໃສເບິດ ມີແຕ່ ສ່ວນມາກກໍລູກເມຍເບິດແລ້ວ. ມີແຕ່ຜູ້ເຖົ້າເດັກນ້ອຍເຂົ້າມາບ້ານເຈົ້າ ສຽວສະໝ້ອຍຢູ່. ແມ່ນ ມາຂັບລົດເຂົ້າມາຕັ້ງແຕ່ມື້ແລກທີ່ກັບມາແຕ່ໄທ ຂັບລົດເຂົ້າມາບໍ່ເຫັນມີຄົນ ວ່າຄືບໍ່ແມ່ນເຮືອນຄົນ ບໍ່ແມ່ນບ້ານຄົນ ມັນສະໝ້ອຍສະໝີງຽບເຫງົາເລີຍເດ້ ບໍ່ໄດ້ມີຄົນ. ປົກກະຕິເຫັນແລ້ວຄົນເຖົ້ານັ່ງຢູ່ໜ້າເຮືອນໜ້າຊານ ນີ້ບໍ່ໄດ້ມີ. ເຫັນແຕ່ເຮືອນເປົ່າ. ແມ່ນ ເຫັນແຕ່ເຮືອນເປົ່າ. ກາງຄືນມາກໍເຮືອນໃຜກໍບໍ່ໄດ້ເປີດໄຟ ມືດ. ແບບເປັນຕາຢ້ານໂຈນຢ້ານຂະໂມຍເນາະ. ແມ່ນ. ຫາກນອນຢູ່ເຮືອນນີ້ ນອນກັນກັບແມ່? ແມ່ນ ນອນຢູ່ກັບແມ່ກັບຫຼານ ສາມຄົນ. ແມ່ນ. ໃຄຢູ່ເນາະ ນອນຜູ້ດຽວນີ້ກໍສ່ຽງແນ່ໜຶ່ງອີກ ຫາກໝູ່ປຸກກໍບໍ່ລຸກແລ້ວເນາະ. ບໍ່ແລ້ວ ເຜີໆບໍ່ໄດ້ນອນຊ້ຳ ຫຼິ້ນໂທລະສັບ. ຂຽວແມ່ນໆຢູ່ເດ້. ປີນີ້ຈັກຊິໄດ້ເຮັດບໍ່ໄດ້ເຮັດນາຕິ? ແມ່ນ ຍັງບໍ່ຮູ້ປີນີ້. ເພາະວ່າຍາກຜູ້ພາເຮັດເນາະ. ໄກເຕີບບໍ່ນາເຈົ້າກັບເພື່ອນ? ໄກເຕີບ. ໄກເຕີບນີ້ຍ່າງປະມານຈັກຊົ່ວໂມງ ຈັກນາທີກະວ່າ? ຍ່າງກະປະມານ 30 ນາທີ ຖ້າຍ່າງໄວກະ 15 ນາທີກໍຮອດ. ອາສາເຄີຍລອງຫວາ? ໃສ່ສີໃສ່ເກຍແດ່ຕິ 15 ນາທີຮອດເນາະ. ຕັກໄວ ຕັກໄວ ຮອດໄວຢູ່. ຟັງໄວ້ເດີ FC ຖ້າຍ່າງເຕື້ອໆແບບ FC ນີ້ຈັກຊິເປັນຊົ່ວໂມງພຸ້ນຈ້ະ. ຍ່າງນຳຊົມວິວໄປນຳ ໂອ້ ເປັນຊົ່ວໂມງພຸ້ນແຫຼະ. ໄປເມືອງໄທກີ້ນີ້ເຮັດງານຫຍັງ? ງານຂາຍອາຫານອີສານ. ຂາຍອາຫານອີສານ. ແນວຢູ່ແນວກິນແບບບ້ານເຮົານີ້ແຫຼະ ຕົ້ມແກງ ລາບກ້ອຍ. ທຳເປັນບໍ່ເຈົ້າກະ? ເປັນ. ໄປແລ້ວກໍໄດ້ເຮັດເລີຍ. ໂອ້. ໄປແລ້ວກໍມອບໜ້າທີ່ໃຫ້ເລີຍ. ເຊຟເລີຍ. ແມ່ນ. ສະແດງວ່າບໍ່ມີບັນຫາທາງດ້ານແມ່ສີເຮືອນນະເຈົ້າເນາະ. ໂດຍ. ເຮັດເປັນເບິດເລີຍ. ຄືຊຸມື້ນີ້ຢູ່ເຮືອນນີ້ກໍເຮັດສູ່ແມ່ກິນຢູ່ບໍ່? ເຮັດ. ແມ່ໄປໃສຄືບໍ່ເຫັນ? ໄປຂາຍສາລີ. ຂາຍໝາກສາລີ. ແມ່ນ. ປູກເອງບໍ່ ຫຼືວ່າຊື້ຕໍ່ເຂົາ? ຊື້ຕໍ່. ໂອ້. ໄປຊື້ມາແຕ່ບ້ານແຖວເຈົ້ານັ້ນແຫຼະ. ຊື້ແລ້ວກໍມາຕົ້ມເລາະຂາຍຕໍ່. ແມ່ນ. ພໍໄດ້ລ້ຽງຊີບເນາະ. ໂດຍ. ຖ້າລູກເຂີຍມາ ອັນ ຫາໃຫ້ກໍຍັງບໍ່ມີລູກເຂີຍມາຈັກເທື່ອ. ເອື້ອຍກັບອ້າຍບໍ່ທີ່ໄປຫາເງິນຢູ່ຝັ່ງໄທ? ແມ່ນ. ເຈົ້າເປັນລູກຜູ້ທີສອງບໍ່? ສາມ. ຜູ້ທີສາມ. ເພິ່ນມີລູກສາວຈັກຄົນ? ສອງ. ສອງ. ຜູ້ຊາຍຜູ້ໜຶ່ງ. ແມ່ນ. ກາຍຫັ້ນມີຄອບຄົວເບິດແລ້ວ ຍັງແຕ່ເຈົ້າຄົນດຽວ? ແມ່ນ. ອ້າຍກໍຍັງບໍ່ມີ ມີແຕ່ເອື້ອຍ. ໂອ້ ອ້າຍກໍຍັງໂສດ. ແມ່ນ. ແຕ່ເປີດໃຈໃນຮອບນີ້ນີ້ມີຊ່ອງທາງຕິດຕໍ່ທາງໃດແດ່? ລາຍ. ທາງລາຍ. ແມ່ນ. ຕັ້ງໃໝ່ແລ້ວເນາະ. ໂດຍ. ກໍທາງລາຍຫັ້ນແຫຼະດີ ເພາະວ່າມັນທັກງ່າຍ. ແມ່ນ. ຕ່າງປະເທດຕ່າງຫຍັງເພິ່ນສະແກນເຂົ້າກໍມັນຂຶ້ນໂລດເດ້. ແມ່ນ. ຄັນເປັນເຟສບຸກເປັນຫຍັງແຫຼະ ມັນຄົ້ນຫາຍາກ ພິມຜິດຕົວໜຶ່ງກໍມັນບໍ່ຂຶ້ນເດ້. ຜິດແມ່ເອກແມ່ໂທຊື່ກໍມັນບໍ່ຢາກຂຶ້ນແຫຼະເນາະ. ຮອດແລ້ວບໍ່ 20 ມື້ຈະມາແຕ່ໄທ? 10 ມື້. 10 ມື້. ໂດຍ. ມ່ວນຢູ່ບໍ່? ຍັງຢູ່ວ່າຄິດຢູ່ວ່າຄິດຮອດປະເທດໄທເດ້ວ່າ. ຢູ່ພຸ້ນນີ້ບໍ່ເຫງົາເນາະ. ແມ່ນ ບໍ່ເຫງົາ ໄປໃສມາໃສກໍງ່າຍ. ເພື່ອນຢູ່ຮ້ານອາຫານນີ້ກໍຫຼາຍ. ບໍ່ມີ. ໄອ້ຮ້ານບ່ອນເຈົ້າເຮັດງານນະ? ເຮັດ ໄອ້ບ່ອນເຮັດງານນະ ເຮັດນຳລາວສາວ ລາວສາວລາວເປັນຄົນຈ້າງເດ້. ໂອ້. ເຮັດກັບ ມີ ກະມີ ຍາດກັນເອງ ສາມີ ລາວກັບນ້ອງຊາຍລາວຜູ້ໜຶ່ງ ແລ້ວກະລູກເຂີຍລາວ ແລ້ວກະລູກສາວລາວ ກະມີເຮົານີ້ ຫົກເຈັດຄົນ. ຫົກເຈັດຄົນ. ລູກຄ້າກໍຫຼາຍບໍ່? ບຸນບັນບຸນບັນຢູ່ບໍ່? ຫຼາຍຢູ່. ໃຄຢູ່ໄປຢູ່ອາຫານແບບບ້ານເຮົາເນາະ ເຮົາກໍກິນງ່າຍແຊບ. ແຕ່ວ່າບໍ່ໄດ້ກິນແລ້ວຮູ້ສຶກຈັ່ງໃດ ຮູ້ສຶກເບື່ອ ບໍ່ໄດ້ ແຕ່ລະມື້ນະ ເຮັດແລ້ວຈັກກິນຫຍັງ. ກິນເຂົ້າມື້ລະຄາບ ມັນຈັກແນວໃດ ມັນເບື່ອນະ. ເປັນນຳເຮົາໄດ້ເຮັດບໍ່ເນາະ? ເຮົາໄດ້ເຮັດ ເຮົາໄດ້ບາຍເດ້. ເຮົາກໍເລີຍບໍ່ຢາກ ຄິດຢາກແນວອື່ນຕໍ່ອີກບັດ. ຄຶດຢາກຫຍັງ ຂະໜາດມາບ້ານນີ້ຍັງບໍ່ຄ່ອຍໄດ້ກິນ ຍັງບໍ່ຄຶດຢາກກິນຫຍັງເລີຍ. ຄ້າຍໆແບບອີ່ມເລີຍນະ. ຄືແບບວ່າເຮັດວຽກ ຄືວ່າເຮັດວຽກໜັກ ເຮັດວຽກເມື່ອຍແຫຼະ ເຮົາບໍ່ຢາກກິນຫຍັງ ເຮົາກິນຫຍັງບໍ່ລົງ. ໄດ້ເດືອນໜຶ່ງເທົ່າໃດ? ເພິ່ນໃຫ້ເດືອນລະ 12,000. ໂອ້ ກິນຢູ່ນຳເພິ່ນເບິດ? ກິນນຳເພິ່ນ ແຕ່ວ່າຢູ່ເອງ. ໂອ້ ເຂົ້າງານຈັກໂມງ? ຕີ 2. ເຂົ້າງານແຕ່ຕີ 2. ແມ່ນ. ໂອ້ ກຳລັງນອນແຊບເນາະ. ເລີກໄດ້ຊະ? 3 ໂມງ 4 ໂມງແລງ ແລ້ວແຕ່ບາງມື້ ບາງມື້ກໍ 3 ໂມງ 4 ໂມງ ບາງມື້ກໍແລ້ວໄວກໍເລີກແຕ່ບ່າຍ. ຈັດໂຕະຈັດຕັ່ງ ແຂກມາກິນຢູ່ຮ້ານກໍມີບໍ່ ຫຼືວ່າແນວໃດ? ບໍ່ ມັນແບບວ່າເຮັດຂາຍເປັນຖົງ ຊື້ໃສ່ຖົງຍັດໃສ່ມືໄປເລີຍ. ໂອ້. ໄດ້ລ້າງອັນຖ້ວຍລ້າງຈານ. ເປັນແບບຂາຍແລ້ວເອົາເມືອກິນຢູ່ເຮືອນເລີຍ ເມືອກິນຢູ່ເຮືອນໃຜມັນ. ແມ່ນ. ບໍ່ໄດ້ແມ່ນນັ່ງຢູ່ຫັ້ນ. ແມ່ນ. ເພາະວ່າລູກຄ້າສ່ວນມາກກໍລູກຄ້າຄົນແບບຄົນອີສານ ຫຼືວ່າຄົນບ້ານເຮົາເອງ ເຂົາຊື້ກໍໄປທຳງານເລີຍຊີ້ນະ ບໍ່ມີເວລາມານັ່ງກິນ. ເຂົາຊື້ແລ້ວເຂົາໄປກິນຢູ່ບ່ອນທຳງານເຂົາກໍມີເນາະ. ຊື້ແລ້ວກໍໄປທຳງານເລີຍ. ແມ່ນີ້ກໍ ຄັນບໍ່ມີຫຼານນີ້ກໍຈັກວ່າເພິ່ນໄປຫາເງິນຢູ່ຝັ່ງໄທກໍໄດ້. ເພິ່ນບໍ່ໄປ ເພິ່ນບໍ່ຖິ້ມເຮືອນເພິ່ນ ເພິ່ນວ່າ. ເພິ່ນເປັນຫ່ວງສົມບັດເນາະ. ແມ່ນ ມັນບໍ່ມີໃຜຢູ່ແລ້ວເດ້ ຍັງເປັນເຮືອນຮ້າງແດ່. ແມ່ນແຫຼະ. ຄັນວ່າເຮືອນຖ້າຄົນບໍ່ ເຮົາບໍ່ຢູ່ແລ້ວມັນ ມັນເສົ້າ ແປກໂລດເດ້. ນາກໍມີ ເຮືອນກໍມີເນາະ. ໂດຍ. ເຮົາກໍບໍ່ຢາກປະແລ້ວ ເຮັດປົກກະຕິລາວແຫຼະ ຫາກິນງອມໆແງມໆໄປຫັ້ນແຫຼະ. ກໍໂອເຄຊະເນາະ. ມີຫຍັງຢາກຝາກເຖິງໜຸ່ມໆທີ່ຊິເຂົ້າມາໃໝ່ຢູ່ບໍ່? ບໍ່ມີ. ຖ້າວ່າເພິ່ນນັດໃຫ້ໄປຫຼິ້ນໄປທ່ຽວຢູ່ຝັ່ງໄທນີ້ໄປໄດ້ບໍ່? ໄດ້. ແຮ່ງໄປໄດ້ແລ້ວເນາະ. ໂດຍ. ພາສປອດກໍຍັງຢູ່ເນາະ. ແຮ່ງສະດວກ. ຖ້າວ່າກັບໄທນີ້ກໍໄປແວະໄປຫຼິ້ນໄປທ່ຽວຢູ່ພຸ້ນກໍໄດ້ເນາະ. ໂດຍ. ຢູ່ຈັງຫວັດໃດ? ຢູ່ເຂດບາງກະປິ. ບາງກະປິ ກຸງເທບບໍ່? ກຸງເທບ. ຈື່ວ່າກະປິ ກະປິນີ້ແຫຼະ ຂ້ອຍຜູ້ຈື່ຫຍັງ. ມີໂຮງງານຫຼາຍໃກ້ໆບໍ່? ບໍ່ມີ. ບໍ່ມີ ແຕ່ເຂົາຊື້ແລ້ວເຂົາກາຍໄປກິນໝ່ອງອື່ນໝົດແລ້ວເນາະ. ແມ່ນ. ຢູ່ແຖວກຸງເທບກໍມີຄືກັນເນາະ ຄົນກິນອາຫານໃນບ້ານເຮົາເນາະ. ສ່ວນມາກມັນຈະເປັນພວກຄົນງານກໍ່ສ້າງ. ພວກອັນຜູ້ຊາຍເພິ່ນໄປເຮັດງານບໍ່ມີເມຍໄປນຳຫັ້ນນະເນາະ. ພວກຄົນງານກໍ່ສ້າງກໍ ສ່ວນມາກກໍມີແຕ່ຄົນບ້ານເຮົານີ້ແຫຼະ. ຟັງສຽງປາກຟັງຫຍັງເຮົາກໍຮູ້ເນາະ ແຕ່ກໍບໍ່ໄດ້ຖາມເພິ່ນດອກວ່າເປັນຄົນໃສ. ເອົາ ບາງທີເພິ່ນກໍຊິບໍ່ຈື່ເຈົ້າໄດ໋ເນາະ ວ່າເປັນຄົນລຸ້ນນ້ອຍເດ້ ເພິ່ນເປັນລຸ້ນໃຫຍ່ບໍ່ຈື່ໃດ. ແຕ່ຄົນໃນບ້ານໃນເມືອງເຮົາຍັງເຫັນໃຜຫັ້ນນະ ໃຜຫັ້ນນະ ບໍ່ຈື່ໃດ. ແມ່ນແຫຼະ. ກໍໂອເຄຊະເນາະ ກໍຖ້າວ່າ FC ຢາກໄດ້ຊ່ອງທາງຕິດຕໍ່ກໍທັກເອົາມາ ເຂົ້າມາເອົາໄດ້ເນາະ. ໂດຍ. ໂດຍ ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ. ໂດຍ ສະບາຍດີ. ໂດຍ.